ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນສິ່ງສຳຄັນ. ໄລຍະນີ້ລະດູຮ້ອນຢູ່ອາເມລິກາ ຫຼາຍຄົນຈົ່ມວ່າເປັນຫຍັງແຂກບໍ່ໄດ້ເຊີນໜ້າດ້ານເຂົ້າມາໃນບ້ານ, ສະເພາະເຂົ້າມາໃນບ້ານ. ຕີແນວໃດກໍຕີບໍ່ໝົດ, ຂ້າແນວໃດກໍຂ້າບໍ່ໝົດ. ບໍ່ຕ້ອງຫ່ວງ, ພໍ່ຕູ້ຈິມມີມີວິທີງ່າຍໆມາແນະນຳ. ເຂົາເອີ້ນວ່າແມງວັນ, ເຫັນບໍ່? ແມງວັນ ວິທີແກ້ໄຂມັນບໍ່ໄດ້ຍາກ. ໜຶ່ງ ຕ້ອງອະນາໄມ ພໍ່ແມ່ພີ່ນ້ອງ, ສະເພາະຄືເບື້ອງນີ້ຜັກຕູຊິເຂົ້າໄປໃນບ້ານເນາະ, ກະລາເຮົາຕ້ອງອະນາໄມ. ຖ້າບໍ່ອະນາໄມ, ສົມມຸດວ່າເຮັດຕົ້ມປາແດກບໍ, ເຮັດອາຫານ ກິ່ນແຮງເນາະ ພໍ່ແມ່ພີ່ນ້ອງ. ຖ້າບໍ່ອະນາໄມ, ບໍ່ມີຢາມົນກໍແກ້ບໍ່ໄດ້. ຖ້າເຮົາອະນາໄມແລ້ວ ແມງວັນຍັງມາ, ບໍ່ຕ້ອງຫ່ວງ. ໜຶ່ງ ພໍ່ແມ່ພີ່ນ້ອງ ໃຊ້ນ້ຳຢາ ເຂົາເອີ້ນວ່າແກ້ທາແຜ Hydrogen Peroxide ຖືກໆ ຊື້ຢູ່ Dollar Tree, Walmart ປະມານດອນປາຍກະປຸໜຶ່ງ, ແລ້ວຖອກໃສ່ spray bottle ຖອກໃສ່ນີ້. ໂອເຄ ພໍ່ແມ່ພີ່ນ້ອງ, ຖອກໃສ່ນີ້ແລ້ວ ຖ້າເຫັນແມງວັນມາ ກະສີດ ເຫັນບໍ່? ສີດອ້ອມໝົດ ບ່ອນຊິໃກ້ເຂົ້າຜັກຕູນີ້ແຫຼະ ພໍ່ແມ່ພີ່ນ້ອງ. ໂອເຄ ແລ້ວບາງຄົນຖາມວ່າ ເອົ້າ ຖ້າສີດແລ້ວ ສີຢູ່ຜັກຕູມັນຊິຫຼົ່ນບໍ່? ບໍ່ຫຼົ່ນ, ມັນບໍ່ກ່ຽວ, ເພາະວ່າແມງວັນບໍ່ມັກກິນໂຕຢາໂຕນີ້. ລອງເບິ່ງ ໂອເຄ. ຖ້າສົມມຸດວ່າ ແລະ ມີອີກວິທີໜຶ່ງ ເຫັນບໍ່ ພໍ່ແມ່ພີ່ນ້ອງ, ນ້ຳໃສ່ໃນຖົງ, ເພາະວ່າຂ້າພະເຈົ້າຮຽນຈາກ YouTube, ໃສ່ນ້ຳໃສ່ຖົງແລ້ວມາຫ້ອຍຢູ່ຄຸ້ມນີ້ລະ, ແມງວັນເຫັນແລ້ວມັນເຫັນຕົວເອງແລ້ວມັນໜີ. ແລະ ອີກໂຕໜຶ່ງ ພໍ່ແມ່ພີ່ນ້ອງ ເຫັນບໍ່? ສະບູນົກແກ້ວ ເຫັນບໍ່? ໃສ່ສອງສາມກ້ອນ ແມງວັນດົມຖືກກິ່ນສະບູນົກແກ້ວ ມັນບໍ່ໃກ້ ບໍ່ຢາກມາ. ແລະ ອັນນີ້ກຸ້ມເປັນປີ. ໂອເຄ ແລ້ວຖ້າຍັງແກ້ໄຂຍັງບໍ່ໄດ້ ມີອີກວິທີສຸດທ້າຍ ໄປຊື້ຢາໂຕນີ້ ເຫັນບໍ່? ເຂົາເອີ້ນວ່າ Zevo ຢາໂຕນີ້. ອັນນີ້ສີດ ແຕ່ວ່າບັນຫາຢູ່ໃສ? ບັນຫາກິ່ນນະ ແຮງແທ້ແຮງວ່າ ທຸກເທື່ອ ຖ້າສົມມຸດວ່າພັນລະຍາເຮົາສີດນະ ຂ້າພະເຈົ້າດົມນະ ວິນຫົວແຮງຫຼາຍ, ແຕ່ວ່າໄດ້ຜົນແທ້ອັນນີ້. ແຕ່ກ່ອນຊິໃຊ້ຢາໂຕນີ້ ພະຍາຍາມລອງວິທີພໍ່ຕູ້ຈິມມີ. ໂອເຄ Hydrogen Peroxide ໃສ່ຖົງນ້ຳ ໃສ່ສະບູການົກແກ້ວ ລອງເບິ່ງ. ຖ້າບໍ່ມີຜົນແທ້ໆ ຄວາມໝາຍວ່າບໍ່ອະນາໄມສະອາດ. ເພາະຈັ່ງຊັ້ນ ຢ່າສູ່ໄປຕູ້ວ່າຢາໃຊ້ບໍ່ໄດ້ຜົນ. ໂນ ແມ່ນໂຕເອງບໍ່ອະນາໄມສະຖານທີ່. ໂອເຄ ແນວໃດກໍຢ່າ ລອງເບິ່ງ, ຖ້າເຫັນຜົນ ກະລຸນາແບ່ງປັນໃຫ້ຄົນອື່ນຮຽນຮູ້. ໂອເຄ ຂອບໃຈ, ພົບກັນໂອກາດໜ້າ. ບາຍບາຍ.